ບາງຄົນ FC ບາງຄົນເພິ່ນກະຍັງເປັນຫ່ວງແບບວ່າໃນເລື່ອງຂາເນາະ. ແມ່ນໆ ເລື່ອງຂາ ເພາະວ່າເດັກເຮົາຍັງບໍ່ໄດ້ເອົາອອກເດ້. ແມ່ນ. ຮອດປີໜຶ່ງ ຫຼືວ່າວິດໄປອີກກໍໄດ້ ເພິ່ນບອກແນວນັ້ນນະ ຫາກກຳນົດເພິ່ນອອກມາອີກ 6 ເດືອນແລ້ວມາເອົາ ເພິ່ນວ່າແນວນີ້. ປີກໍແບບປີລະ ອັນເດືອນສອງເດືອນຈັ່ງຊີ້ນະ. ຢາກມີຄວາມສ່ຽງເດ້ ກັບວ່າສົມມຸດເຮົາຊິໄປເອົາອອກໄປໃນຕອນທີ່ວ່າເຮົາຍັງຕັ້ງທ້ອງຢູ່ເນາະ. ແມ່ນໆ. ເອົາອອກບໍ່ໄດ້ເລີຍແຫຼະ. ອອກບໍ່ໄດ້ເລີຍ. ເພາະວ່າຖ້າວ່າເຈົ້າອອກກໍຕ້ອງໄດ້ວາງຢາສະຫຼົບເດ້. ລູກເນາະ. ລູກ. ເພາະວ່າໃນຍາເດັກເພິ່ນໃສ່ໃຫ້ເຈົ້າ ມັນກໍມີກຳນົດເດ້ລະ ຖ້າວ່າເກີນກຳນົດ. ຄືເວົ້າງ່າຍໆວ່າ ມັນຢູ່ໃນໄລຍະນີ້ແລ້ວ ເຈົ້າຕ້ອງລໍຄອດລູກເນາະ. ແມ່ນ. ມີແຕ່ແບບນັ້ນແຫຼະ. ລໍຄອດລູກກ່ອນຈັ່ງຊິໄດ້. ຄັນແມ່ນວ່າເນາະ ຄັນແມ່ນວ່າມີອີ່ຫຼີ ຄັນແມ່ນວ່າຊິໄປເອົາລູກອອກ ນ້ອງເພິ່ນບໍ່ຢາກເຮັດບາດນີ້. ເອົາ ສະບາຍດີນ້ອງແປ. ສະບາຍດີ ພີ່ນ້ອງເອີຍເນາະ. ມາ ສະບາຍດີເດີທາງນ້ອງແປ. ເຮົາຄືຄຶ້ມເດີ. ບໍ່ຢາກແຈ້ງບໍ່? ຢາກຍ້ອນແສງແດ່ຈັກໜ້ອຍເນາະ. ໄດ້ຢູ່ດອກ ຄັນນີ້ກະ ໄດ້ຢູ່. ມາແຕ່ຫາຊື້ກັບເຂົ້າມື້ກີ້ນີ້ເນາະ. ຫາຊື້ກັບເຂົ້າໃຫ້ຊ່າງ. ຄ່າກັບເຂົ້າເພິ່ນມີກຳນົດເລີຍ ທາງເບົາແອນເພິ່ນວ່າ ມື້ລະ 300,000 ກີບ. ອໍ ລ້ຽງຊ່າງ 500 ແລ້ວເນາະ. ແມ່ນ. ມື້ນີ້ກໍໄດ້ 300,000. ເພາະວ່າເພິ່ນມາກິນກໍຕອນທ່ຽງເລີຍ. ຫາກໍເລີ່ມມື້ແລກມື້ນີ້ບໍ່ ທາງເບົາແອນເພິ່ນນະ? ແມ່ນ. ມື້ກ່ອນເປັນຂອງບ່າວຈິດເນາະ. ແມ່ນ. ນີ້ແຫຼະພີ່ນ້ອງເນາະ ບາງເທື່ອບາງທີ FC ເພິ່ນກະບໍ່ເຂົ້າໃຈວ່າ ລາງເທື່ອກະເຮົາຈ້າງເຮົາຫຍັງແລ້ວ ຄືອັນລ້ຽງເຂົ້າລ້ຽງນ້ຳບາງເທື່ອເນາະ. ເພາະເພິ່ນມາໄກແດ່. ແມ່ນ ເພິ່ນກໍມາໄກ ໜຶ່ງມາກະເລື່ອງລາຄົມລາຄາແມ່ນຫຍັງ ມັນກະ ເຮົາກະຕໍ່ລອງເພິ່ນລົງເນາະ. ບາງເທື່ອບາງທີເພິ່ນກະຄິດນະ. ໂອເຄ. ອີກແປັບໜຶ່ງ ແຕ່ຮັບໂທລະສັບໃຫ້ພີ່ນ້ອງເອີຍ. ໃຜຊິລົງມືເຮັດກັບເຂົ້າໃຫ້ຊ່າງມື້ນີ້? ເພິ່ນເຮັດກິນເອງມື້ນີ້ ປານິນເດ້. ເພິ່ນຊິ ເພິ່ນຊິຊອຍບໍ່ ຫຼືວ່າແນວໃດ? ເພິ່ນຊິກ້ອຍຊິຊອຍ ແລ້ວແຕ່ເພິ່ນເນາະ. ເຮົາຊື້ ຊອຍແຊ່ ເອົາ ເວົ້າງ່າຍໆວ່າຕາມໃຈເພິ່ນຜູ້ ແມ່ນ ມັກໂລດ. ແມ່ນ ແຕ່ລະມື້ມີກິນແຕ່ຕຳເດ້ ມື້ນີ້ກໍເລີຍເອົາປານິນຊະ. ແຕ່ລະມື້ມີແຕ່ຕຳຫຸ່ງ ຕຳຫຸ່ງເນາະ. ຕຳຫຸ່ງ ຕຳ ຕ້ອງປ່ຽນເມນູບ້າງເດ້. ຕຳໝາກຖົ່ວ. ອໍ ແຕ່ວ່າໄມ້ເຊລອງຊະລານີ້ຍັງບໍ່ໄດ້ມາເນາະ. ຍັງ. ແລ້ວເພິ່ນຊິເທພື້ນແລ້ວແລ້ວ ຈັ່ງໃສ່ໄມ້ຊະລາ ພີ່ນ້ອງ ປັບຂຶ້ນໄປ. ອາດຊິເປັນມື້ອື່ນພຸ້ນບໍ່ຈັກ. ບ່າວຈິດຄືຊິບໍ່ໄດ້ເຂົ້າມາເບິ່ງມື້ນີ້ເນາະ. ລາວໄປໄຖນາມື້ນີ້. ລາວບອກແລ້ວ ກາວັນບຸກເນາະ. ແມ່ນ. ມັນຍັງ ມາເຂົ້າກ່ອນລາວວ່າ ດຽວຊິບໍ່ທັນໝູ່ລາວ. ໂອ້ ຄົນຜູ້ດຽວ. ເປັນຈັ່ງໃດຄືວ່າມີຂ່າວດີນ້ອງເຕ? ຮະ? ເປັນຈັ່ງໃດຄືວ່າມີຂ່າວດີ? ມັນ ເຮົາຕັດແລ້ວມັນຂຶ້ນສອງຂີດ. ຂຶ້ນສອງຂີດບໍ່? ນີ້ ຊັວເລີຍ. ຊັດເຈນບໍ່ບັດ? ແຕ່ຂຶ້ນຍັງບໍ່ຊັດປານໃດ. ມັນແບບຍັງມົວໆບໍ່? ເພາະວ່າ ມັນກະເລີ່ມເປັນເສັ້ນແລ້ວ ແຕ່ມັນແບບມັນຍັງບໍ່ແດງຄັກ. ເຈົ້າຖືພາທ້ອງອ່ອນເດ້ລະ. ແມ່ນ. ເຈົ້າເພິ່ງຈະເລີ່ມຖືພາເດ້ ເພາະວ່າເຈົ້າຍັງບໍ່ທັນຮອດ 2 ເດືອນຊ້ຳແມ່ນບໍ່? ແມ່ນ. ອັນນີ້ຫາກໍໄດ້ເດືອນນິດໆ. ແມ່ນ. ມັນກໍປະມານນັ້ນ. ຖ້າສົມມຸດວ່າ ຖ້າເນົ່າໆກໍແມ່ນບໍ່? ແມ່ນ. ຖ້າວ່າລາວຖືພາປະມານ 3 ເດືອນຂຶ້ນໄປ ແລ້ວເຈົ້າມາແຕັດໃໝ່ເດີ ມັນຈະຂຶ້ນສອງຂີດເຂັ້ມເລີຍບັດນີ້. ແມ່ນ. ສະແດງວ່າຫາກໍເລີ່ມທ້ອງເນາະ. ແລ້ວຢູ່ກັນມານີ້ແບບວ່າບໍ່ໄດ້ເຄີຍຄຸມບໍ່? ບໍ່. ປ່ອຍເລີຍນະ. ປ່ອຍເລີຍ ກໍສະແດງວ່າຊິມີລູກຍາກເຕີບເນາະ. ແມ່ນໆ. ຢູ່ກັນກັບນ້ອງບອຍນີ້ຮອດປີບໍ່? ຮອດແລ້ວບໍ່? ຊິຮອດ. ໃກ້ຊິຮອດແລ້ວບໍ່? ຍາມດຳນານີ້ແຫຼະ ຈັກໜ້ອຍນີ້ແຫຼະ ດຳນາແລ້ວ. ດຳນາແລ້ວ ໃກ້ຊິຮອດປີແລ້ວ. ມີລູກ ພີ່ນ້ອງບາງຄົນ FC ບາງຄົນເພິ່ນກະຍັງເປັນຫ່ວງແບບວ່າໃນເລື່ອງຂາເນາະ. ແມ່ນໆ. ເລື່ອງຂາ ເພາະວ່າເດັກເຮົາຍັງບໍ່ໄດ້ເອົາອອກເດ້. ແມ່ນ. ຢ້ານມັນລຳບາກ ແບບວ່າກິນ ຄືກິນຢານີ້ແຫຼະ ເຮົາກໍບໍ່ຮູ້ນຳ ໂຕນີ້ກໍໄດ້. ກິນຢາກໍແມ່ນກັບອັນ ຢ້ານແພ້ທ້ອງແພ້ຫຍັງເນາະ. ເວລາທາງນ້ອງເພິ່ນເອງຍັງຍ່າງແບບວ່າຍັງບໍ່ປົກກະຕິແມ່ນບໍ່ເນາະ ຍັງຍ່າງອຽງຢູ່. ແມ່ນ. ແຕ່ຖ້າສົມມຸດວ່າມື້ໜຶ່ງເຈົ້າຖືພາທ້ອງໃຫຍ່ແມ່ນບໍ່ ນ້ຳໜັກເຈົ້າກໍຊິເພີ່ມຂຶ້ນເນາະ. ການໄປການມາມັນກໍຊິລຳບາກຂຶ້ນແນ່ເນາະ. ຢາແນ່ເນາະ. ກິນຫືກິນຢາແຫຼະ. ບໍ່ໄດ້ກິນແລ້ວ ດຽວນີ້ເຈັບກໍອົດເອົາ. ເອົາ ມັນຕ້ອງໄດ້ໄປປົວຮັກສາອີກ ບໍ່ແມ່ນບໍ່ລະ? ເພິ່ນວ່າອີກ 6 ເດືອນເພິ່ນຊິເອົາອອກ ເອົາເດັກອອກ ແລ້ວກະເຫັນຖືພາກະບໍ່ໄດ້ເອົາອອກ ມັນກະເລື່ອນໄປອີກ. ໂອ້ ພຸ້ນແຫຼະ ຄັນເຈົ້າຄອດແລ້ວກະສຸຂະພາບເຈົ້າແຂງແຮງພຸ້ນແຫຼະບາດນີ້. ແມ່ນ ກໍແມ່ນໄດ້ອັນນັ້ນກໍອີກປີໜຶ່ງ. ແມ່ນ ໄດ້ໄປເອົາອອກ ພໍດີຟື້ນໂຕຟື້ນຫຍັງເດ້. ເອີ ວ່າປີໜຶ່ງກໍຢ້ານເອົາອອກບໍ່ໄດ້ຊ້ຳນ້ອງແຕງ. ແມ່ນ. ເພາະວ່າເພື່ອຮ່າງກາຍເຈົ້າກັບມາປົກກະຕິເດືອນໜຶ່ງ ສົມມຸດວ່າຖືພາ 9 ເດືອນເນາະ ຄອດໄປເຮົາລ້ຳເດືອນນີ້ ເຮົາກໍບໍ່ກ້າເອົາອອກອີກເດ້ບາດ. ລູກເຕົ້າກໍຍັງກິນນົມກິນຫຍັງຢູ່ບາດນີ້. ເພາະວ່າເຮົານັ້ນບັດມັນຕ້ອງໄດ້ກິນຢາກິນຫຍັງແດ່ເນາະ. ກິນຢາແລ້ວເນາະ. ລຳບາກ. ບັດນີ້ເພິ່ນວ່າຕ້ອງວາງຢາອີກເດ້ເນາະເຮີ້ຍ. ບັດນີ້ມັນເອົາແພ້ໄດ້ ສົມມຸດວ່າລູກກິນນົມເຈົ້າອີກ. ເລື່ອງເດັກໃນຂານີ້ ສົມມຸດວ່າຮອດກຳນົດແລ້ວ ເຮົາບໍ່ຜ່າເອົາອອກ ຫຼືວ່າຕົວນັ້ນກໍໄດ້ບໍ່ ຫຼືວ່າແນວໃດ? ມັນກະມີສ່ວນແບບວ່າ ຮອດກຳນົດແລ້ວ ເຮົາຍັງບໍ່ເອົາໄປອອກ ມັນກໍຊິມີອາການປວດ ຫຼືວ່າເຈັບເພີ່ມຂຶ້ນຫັ້ນເດ້. ເພິ່ນບອກວ່າ ຄັນແມ່ນວ່າອັນນັ້ນກໍຄັນແມ່ນວ່າ ກໍຕາມແຕ່ເຮົາເລີຍ ແມ່ນວ່າເຮົາບໍ່ເຈັບບໍ່ ແມ່ນວ່າວິດຮອດປີໜຶ່ງ ຫຼືວ່າວິດໄປອີກກໍໄດ້ ເພິ່ນບອກແນວນັ້ນນະ ຫາກກຳນົດເພິ່ນອອກມາອີກ 6 ເດືອນແລ້ວມາເອົາ ຂະໜາດນີ້. ປີກໍແບບປີລະມັນເດືອນສອງເດືອນຈັ່ງຊີ້ນະລະ. ຢາກມີຄວາມສ່ຽງເດ້ ກັບວ່າສົມມຸດເຮົາຊິໄປອອກໄປໃນຕອນທີ່ວ່າເຮົາຍັງຕັ້ງທ້ອງຢູ່ເນາະ. ແມ່ນ. ເອົາອອກບໍ່ໄດ້ເລີຍແຫຼະ. ອອກບໍ່ໄດ້ເລີຍ. ເພາະວ່າຖ້າວ່າເຈົ້າອອກກໍຕ້ອງໄດ້ວາງຢາສະຫຼົບເດ້. ລູກເນາະ. ລູກ. ເພາະວ່າໃນຢາເດັກເພິ່ນໃສ່ໃຫ້ເຈົ້າ ມັນກໍມີກຳນົດເດ້ລະ ຖ້າວ່າເກີນກຳນົດ. ຄືເວົ້າງ່າຍໆວ່າ ມັນຢູ່ໃນໄລຍະນີ້ແລ້ວ ເຈົ້າຕ້ອງລໍຄອດລູກເນາະ. ແມ່ນ. ມີແຕ່ແບບນັ້ນແຫຼະ. ລໍຄອດລູກກ່ອນຈັ່ງຊິໄດ້. ຄັນແມ່ນວ່າເນາະ ຄັນແມ່ນວ່າມີອີ່ຫຼີ ຄັນແມ່ນວ່າຊິໄປເອົາລູກອອກ ນ້ອງເພິ່ນບໍ່ຢາກເຮັດບາດນີ້. ນ້ອງບໍ່ຢາກເຮັດເລີຍ. ເພາະວ່າເຮັດຈັ່ງໃດເພິ່ນຕັ້ງໃຈມາເກີດນຳແລ້ວຫັ້ນນະ ເຮົາກໍບໍ່ຢາກເຮັດແນວນັ້ນ. ອັນນີ້ມັນກະດີຢູ່ຫາ ແຕ່ວ່າມັນກໍຕ້ອງເບິ່ງເຮົາເອງນຳເນາະ. ແມ່ນ. ແລ້ວກະ ສຸຂະພາບຮ່າງກາຍເຮົານີ້ມັນບໍ່ສົມບູນ. ແມ່ນ. ບໍ່ ຄັນແມ່ນວ່າມັນຮອດ 2 ເດືອນອີ່ຫຼີ ແລ້ວກະຊິໂທຖາມເບິ່ງອ້າຍນັ້ນ ເພິ່ນຢູ່ໂຮງໝໍນັ້ນ ກໍໂທປຶກສາເພິ່ນວ່າໄດ້ບໍ່ແນວນີ້ນະ. ກໍລອງໂທຖາມເພິ່ນເບິ່ງອີກ ແບບຊ່ວງນີ້ເຮົາຍັງບໍ່ໝັ້ນໃຈວ່າຖືພາອີ່ຫຼີບໍ່ ຫຼືວ່າແນວໃດຫັ້ນນະ ເຮົາກໍຍັງບໍ່ໄດ້ໝັ້ນໃຈອີ່ຫຼີເລີຍ. ຕ້ອງຮອດແຕ່ຍັງບໍ່ໝັ້ນໃຈ. ເຮົາຕ້ອງ ເວົ້າງ່າຍໆວ່າ ຄຳວ່າ ແມ່ນເນາະ. ແມ່ນ. ວ່າອັນໃຫ້ມັນຂຶ້ນແບບແທ້ຈິງກ່ອນເນາະ. ແມ່ນ. ຫຼືວ່າຄຳນັ້ນກໍຕ້ອງໄປເຊັກຢູ່ໂຮງໝໍອີກເທື່ອໜຶ່ງ. ຕ້ອງໄປເຊັກບໍ່ ປົກກະຕິພວກເປັນຜູ້ຍິງແບບວ່າທ້ອງມັນຫຍັງ. ເອົາຕາມຄວາມທີ່ ຢາກໄດ້ເນາະ ກໍບໍ່ໄປເຊັກກໍໄດ້. ຕາມທີ່ຂ້ອຍເຄີຍຖືພາມານີ້ ເພາະວ່າຂ້ອຍຊິເບິ່ງຕົວເອງເນາະ ຖ້າວ່າປະມານມິນຂ້ອຍບໍ່ມາເດືອນໜຶ່ງນີ້ ເອື້ອຍກະແບບວ່າແປກໃນຕົນໂຕນີ້ ຕອນທີ່ເອື້ອຍຖືພາເນາະ ເອື້ອຍຖືພາໄດ້ເດືອນໜຶ່ງກັບອາທິດໜຶ່ງ ປະມານ ຄັນຊິວ່າກະປົກກະຕິຮອບເດືອນເອື້ອຍຊິມາຕົງເນາະ ແຕ່ວ່ານີ້ມັນເລີຍເປັນທິດແລ້ວຈັ່ງຊີ້ນະ ແລ້ວເອື້ອຍຊື້ແຕັດມານີ້ ມັນຊິຂຶ້ນຂີດໜຶ່ງຫາມັນຈະເຂັ້ມ ແຕ່ວ່າຂີດໜຶ່ງຫາມັນຊິຈາງໆ ມົວໆ ໜ້ອຍໆ. ແຕ່ແບບນັ້ນຖືວ່າບໍ່ໄດ້ຖືພາແບບນັ້ນ. ບໍ່ຖືພາເດ້ ບໍ່ຖືພາຂ້ອຍກໍຈົນທ້ອງ. ຈົນໄດ້ລູກບໍ່? ໃນຊ່ວງນັ້ນບໍ່? ຄືຂ້ອຍນະ ຕອນຖືພາລູກຂ້ອຍຫັ້ນນະ ຄືໃນຄວາມໝາຍຂອງຂ້ອຍ ປົກກະຕິນະ ຖ້າວ່າຖືພາມັນຂຶ້ນຂີດແດງສອງໂລດເດ້ ຂ້ອຍວ່າ ສອງຫາ ແຕ່ວ່າຈະລອງແຕັດ ຖ້າສົມມຸດວ່າ ໃຜຊື້ເຄື່ອງອັນນັ້ນມາໃຫ້ເຈົ້າວານນີ້? ຊື້ເອງບໍ່? ຊື້ເອງ ແຕັດເອງ. ອໍ ຜູ້ເຄີຍມີປະສົບການເບິ່ງນຳຢູ່ບໍ່? ກໍໃຫ້ເອື້ອຍນີ້ແຫຼະ ເອື້ອຍເຮືອງ ເອື້ອຍເຮືອງນີ້ບໍ່? ອໍ ໂດຍ ຖືພາ ກັບເມຍບ່າວບອດແມ່ນ. ຄືໄຖໄດ້ເອົາໄວ້ແທ້ນະ ຖ້າຖາມເພິ່ນທ້ອງນີ້ແຫຼະ ເຮົາຍັງບໍ່ຈັກ ເລີຍຖາມ ຄືວ່າຍັງບໍ່ໝັ້ນໃຈ 100% ເນາະ. ເຈົ້າບໍ່ຖ່າຍເພິ່ນທ້ອງມານີ້ ເບົາດີບໍ່? ແມ່ນບໍ່? ແຕ່ວ່າອາການເຈົ້າກະ ແມ່ນອີ່ຫຼີບໍ່? ຮະ? ຂຶ້ນສອງຂີດບໍ່? ມື້ວານກໍເຫັນນຳກັນ. ໄປຜ່ານໄປປາກເຈົ້າເນາະ ມັນຈັ່ງຮູ້ລາຍລະອຽດນຳ ຜ່ານໄປປາກນຳແຕ່ເທົ່ານັ້ນ. ກຳລັງຖາມດຽວນີ້ແຫຼະ ແບບວ່າລາວ ເຮົາກັບຜູ້ຊາຍເນາະ ມັນບໍ່ຈັກເດ້ ຕ້ອງໃຫ້ສາວໆເພິ່ນຖາມໃນເລື່ອງນີ້ນະ. ເຮົາເລີ່ມເມື່ອຍນະ. ຖ້າວ່າປ່ອຍມັນກໍຖືວ່າມີຢູ່ແລ້ວ 100% ຄືວ່ານະ. ມື້ ບໍ່ແມ່ນມື້ ຄືອັນ ມື້ລາວຂຸດຫ້ອງນ້ຳມື້ທຳອິດເລີຍ ເຮົາເມື່ອຍມື້ນັ້ນແຮງທີ່ສຸດ. ບູບເລີຍແມ່ນບໍ່? ເຮົາຈົນນອນເລີຍ ນອນເຕັມຜ້າເລີຍ ແບບມັນຄືຊິຖືຄືໄຂ້ ມັນປວດໃນຕົນໂຕເຮົາ ແລ້ວກໍເມື່ອຍ. ນໄດ້ຂຶ້ນໄປນອນຢູ່ເທິງ. ຮູ້ສຶກມື້ນັ້ນແຫຼະເມື່ອຍແຮງເລີຍ. ແຕ່ເຄື່ອງໄປໃສບໍ່ໄດ້ກໍໄດ້ ອົບລາວເນາະ. ອົບ ເອົາມາຍາດຕີລະ ມັນຍາກວ່າຢູ່ເນາະ. ລາວຊິວ່າເນາະ ໂອ້ ເຈົ້າຂອງເຮືອນມາຍັງມາຍາດຕີ. ຢູ່ນຳກັນເດີ ເຈົ້າເທືອງເດີ ເປັນໝູ່ເດີ. ໂອ້ ຢູ່ເທິງບໍ່ດຽວນີ້? ຢູ່ເທິງ. ປ້າ ເຮັດໄດ້ຊະເນາະ ຫຼາຍຄູ່ຫຼາຍຄົນມາ ປະມານນີ້ແຫຼະ. ເພາະວ່າເຈົ້າຖືພາທ້ອງອ່ອນ ຄັນເຈົ້າໝັ້ນໃຈກໍລໍປະມານ 2 ເດືອນ ເຈົ້າກະແຊັດເບິ່ງອີກ ຫຼືວ່າຄັນບໍ່ໝັ້ນໃຈກະ ຄັນຊົວຄັກແທ້ກໍພຸ້ນແຫຼະ ໄປໂຮງໝໍພຸ້ນແຫຼະຫຼາຍ ຮ້ອຍເລີຍແຫຼະ. ນາງເພິ່ນບອກໃຫ້ເຮັດເຮືອນຄົວກັບຫ້ອງນອນແລ້ວກ່ອນ ແລ້ວເພິ່ນຈັ່ງຊິໃຫ້ໄປ. ອໍ ລໍໃຫ້ວຽກນຳນີ້ເບົາລົງກ່ອນເນາະ. ລໍວຽກນຳນີ້ເບົາລົງແລ້ວກໍຈັ່ງຊິໄດ້ໄປກວດເບິ່ງເພື່ອຄວາມຊັດເຈນ. ແຕ່ວ່າຄັນເຈົ້າບໍ່ຊີຣຽສ ບໍ່ກວດກໍໄດ້ເນາະ. ແມ່ນໆ. ເຮົາບໍ່ຊີຣຽສ ເພາະຈັ່ງໃດເຮົາກໍຊິເອົາຢູ່ແລ້ວຫັ້ນນະ. ບໍ່ ແບບວ່າ FC ເພິ່ນເປັນຫ່ວງນຳມັນໃນເລື່ອງ ຄັນເອົາເດັກເອົາຫຍັງອອກຈາກຂາຊື່ດອກ ເພິ່ນ ກັບ ຢ້ານມີຜົນກະທົບ ແບບວ່າຕ້ອງລໍຫຼາຍປີໂລດແຫຼະ ສຸຂະພາບເນາະ. ແມ່ນ. ເພາະວ່າອັນນີ້ຫາໃກ້ຊິຮອດເວລາແລ້ວແມ່ນບໍ່? ໃກ້ຊິຮອດແລ້ວເນາະ. ຄືນ້ອງເວົ້ານີ້ ຄັນແມ່ນວ່າຊິໄປເອົາເດັກອອກ ກໍຊິໄດ້ເອົາລູກອອກ ນ້ອງກໍບໍ່ຢາກເຮັດ. ຖ້າວ່າຢູ່ແລ້ວແມ່ນເອົານະນ້ອງແຕນະ ເພາະວ່າໃຈພ້ອມແລ້ວ ເວົ້າງ່າຍຊະ. ຢູ່ພ້ອມບໍ່ພ້ອມກໍຈຳເປັນແລ້ວ. ຄັນຄືວ່າ ຄັນເວົ້າເລື່ອງຄອດເລື່ອງຫຍັງກະພຸ້ນແຫຼະເນາະ ຕ້ອງໄປເມືອບ້ານນ້ອງບອຍພຸ້ນແຫຼະ. ບໍ່ ມັນຊິຢູ່ນີ້. ຢູ່ນີ້ບໍ່? ຢ້ານວ່າມີຜູ້ຫຼັກຜູ້ໃຫຍ່ ຢ້ານວ່າມີພໍ່ມີແມ່ແບບຄອຍເບິ່ງຄອຍອັນນັ້ນ ເພາະວ່າເຈົ້າເປັນແມ່ຜູ້ສາວ ເພາະວ່າຢູ່ພີ້ກໍບໍ່ມີໃຜ ຍາກເຕີບໄດ໋ນ້ອງເອີຍ. ຫາໝໍເນາະ ໂອເຄ ໝໍມີຢູ່ເນາະ. ບໍ່ ແບບວ່າເລື່ອງໝໍຫາບໍ່ນັ້ນດອກ ແຕ່ວ່າແບບວ່າເຮົາມາປົວໝໍກຳແບບເບິ່ງນັ້ນ ປົວເດ້ ແບບລູກອ່ອນລູກຫຍັງຫັ້ນແຫຼະ ເຮົາຍັງບໍ່ເຄີຍມີປະສົບການເນາະ. ຜົວກັບແມ່ອ້າຍກັບຄົນໃກ້ແຖວນີ້ແຫຼະເນາະ. ລ້ຽງນ້ອງຕັ້ງແຕ່ 2 ເດືອນ ລ້ຽງລູກຕັ້ງແຕ່ 2 ເດືອນ. ເຄີຍມີປະສົບການຢູ່ເນາະ. ລ້ຽງເບິດແລ້ວນະເດັກນ້ອຍນະ. ແລ້ວເຄີຍລ້ຽງນ້ອງແລ້ວເດ້. ອາຍຸຊະ ຖາມວ່າຫັ້ນແມ່ເພິ່ນບໍ່ມີ ພຸ້ນກັບເພິ່ນກໍຫຼາຍຄົນແດ່ ແບບວ່າເວົ້າງ່າຍກໍບໍ່ຍາກ ບໍ່ຍາກ ກໍຢາກໄປຊ່ວຍເພິ່ນນຳ. ເອົາ ເພິ່ນກໍມີລູກມີຫຼານນຳ. ເຮົາກໍຕ້ອງເຂົ້າໃຈເພິ່ນນຳ. ຄັນຢູ່ພີ້ມັນກໍຊິເປັນສ່ວນໂຕຄືເກົ່າແດ່ໜ້ອຍໜຶ່ງ. ແຕ່ວ່າຮ່າງກາຍຕອນນີ້ກໍຮູ້ສຶກແບບເພຍໆລອຍໆຢູ່ບໍ່? ເມື່ອຍໆຢູ່ບໍ່? ເມື່ອວານບໍ່ຢາກກິນເຂົ້າ ກິນແຕ່ນົມ ກິນເຂົ້າບໍ່ໄດ້ ກິນເຂົ້າມາມີກະປຸ້ນທ້ອງ. ແນວອັນຜົວເຈົ້າກໍວ່າ ຂະໜາດລາວກໍຍັງວ່າແພ້ທ້ອງແພ້ແທ້ງມື້ນັ້ນລາວເວົ້າ. ແມ່ນບໍ່ນ້ອງແຕ? ເພິ່ນແນວໃດກໍເພິ່ນມັກກິນ ເພິ່ນບໍ່ກິນເລີຍ. ຈັກເປັນແນວໃດ. ແພ້ທ້ອງແທນເມຍ ສາວ ນັ້ນພັນພືດຂ້າງນີ້ຂ້າງນັ້ນ. ຖ້າຊິໄປເມື່ອຍນະແມ່ນແລ້ວ. ເມື່ອຍຕອນນີ້ແຫຼະ ມີແຕ່ ໂອ້ ໄດ້ເດືອນໜຶ່ງ 2 ເດືອນພຸ້ນແຫຼະ ຜູ້ນ້ອງໂອຍມາໃສ່ເດ້ ແພຄຸມຫົວ ແພຄຸມຫົວ ແກະເສື້ອມາເລີຍ. ຍັງບໍ່ນຸ່ງເສື້ອຢູ່ບໍ່? ອໍ ຍັງບໍ່ນຸ່ງເສື້ອຢູ່ ໜຸ່ມໂອຍ. ເພິ່ນຊັກເຄື່ອງເດ້ ນ້ອງກໍແຊ່ໄວ້ກະຊາມໜຶ່ງ ຍັງບໍ່ໄດ້ຊັກ. ຄັນຊິເມື່ອຍໆ ແລ້ວກະແພ້ທ້ອງ ຫຼືວ່າມັກກິນຈຸກຈິກ ກິນນັ້ນກິນນີ້ນະ. ກິນບໍ່ຮູ້ຈັກອີ່ມຈັກເທື່ອ ຢາກກິນຢູ່ນັ້ນ. ຮ້ອຍແລ້ວແຫຼະນ້ອງແຕ. ກິນ ຫຍັງກໍມື້ນັ້ນຄືວ່າເບລີເປີເຊີ ອັນຫຍັງ ອັນວ່າ ອັນນ້ອງຍາດໂທລະສັບເອື້ອຍບໍ່ ຫຍັງເວົ້າມື້ນະ. ໃຊ່ ເອົາມື້ໃນຄລິບນະ. ຂອງໃຜ? ແລ້ວເບລີເປີເຊີວ່າ ຄລິບໃຜ? ອັນເອື້ອຍນາງ ເຫັນຄລິບເອື້ອຍນາງນະ. ຈະລາວເວົ້າໄປ. ແມ່ນຫຍັງ ອັນຂ້ອຍຄືໄດ້ຍິນ ອັນມື້ນັ້ນຕອນຄືນຄືວ່າຮ້ອງເຈົ້າແນ່ເຈົ້ານີ້. ເອີ ນັ້ນແຫຼະ ນັ້ນແຫຼະ. ແມ່ນຫຍັງອັນນະ? ຜິດກັນ ຜິດກັນຢູ່ໃສ? ຊ່ອຍຂ້ອຍແນ່ ຊ່ອຍຂ້ອຍແນ່ວ່າ. ຢູ່ທາງພຸ້ນບໍ່? ເອີ ສະຫຼຸບແລ້ວຄິດວ່າອັນນັ້ນບໍ່ແມ່ນເນາະ ຄົນຜິດກັນ ເອີ້ນຊ່ອຍ. ເອົ້າ ຜິດກັນ ແບບຄິດວ່າ ເຮົາຕັ້ງໃຈ ເຂົາຂົ່ມຂືນບໍ່? ຄືວ່າສຽງຜູ້ຍິງ ສຽງຜູ້ຍິງວ່າເນາະ. ສຽງຜູ້ຍິງ. ເອີ ແລ້ວ ນັ້ນແຫຼະ ຂ້ອຍກໍຈົນ ເອົ້າ ແມ່ນຫຍັງວະ ຍິນວ່ານ້ອງອັນຍາດໂທລະສັບໄປເຊື່ອງບໍ່ ໄປດີ້ຊະບໍ່ ປະມານນີ້ແຫຼະ. ເພາະວ່າຄົນບ້ານນ້ອຍເດ້ ບໍ່ແມ່ນຄົນແຖວນີ້. ແບບສຽງຮ້ອງຊ່ອຍນະມັນດັງເດ້ເນາະເຮີ້ຍ. ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ວ່າ. ເຮົາພັດໄດ້ຍິນຍາມມື້ຄືນພັດຕົກໃຈເດ້ເນາະເຮີ້ຍ. ໂຍ ໂອ້ ມັນແບບມັນກະເຢັນໂລດແຫຼະ. ສຽງແບບວິວໆ ນັ້ນນະ ມື້ນັ້ນກະເນາະ ເບິ່ງໃນຄລິບບ່າວລາວເນາະ ບ່າວລາວກະຢູ່ຈົນກາງຄືນມື້ນັ້ນ. ບ່າວລາວກໍຕ້ອງຍ່າງໄປເບິ່ງຜູ້ ບ່າວລາວຫັ້ນແຫຼະຕົກໃຈ ເຫັນເອື້ອຍນາງເວົ້າ. ໂອ້ຍ ເລີຍຕົກໃຈ ເພາະວ່າແມ່ນາງນະໄປເຍືອງ ກໍດຽວວ່າແມ່ນາງເປັນຫຍັງ ໂອ້ ກໍເລີຍໄປເບິ່ງຢູ່ນັ້ນ ດຽວບໍ່ແມ່ນແມ່ນາງ. ອໍ ອັນທາງເອື້ອຍນາງເພິ່ນນະໄປກ້ານບໍ່? ແມ່ນ. ອໍ ດຽວພາກັນໄປເບິ່ງບັດ. ມີແຕ່ວ່າດູແລຕົວເອງນຳຫັ້ນແຫຼະບາດນີ້ເນາະ. ເພາະວ່າເຮົາບໍ່ແມ່ນໂຕຄົນດຽວເດ້ ສົມມຸດວ່າທ້ອງ ມີລູກມີຫຍັງອີກ. ຕ້ອງເອົາໃຈໃສ່ເນາະ ເຮົາກໍຄືວ່າຫັ້ນແຫຼະ. ຕັ້ງແຕ່ມານີ້ຍັງແບບບໍ່ໄດ້ໂທຄຸຍ ຫຼືວ່າຕິດຕໍ່ກັນເລີຍບໍ່ກັບນ້ອງຕຸກ? ບໍ່ມີເຟສເພິ່ນ. ບໍ່ມີເຟສເລີຍບໍ່? ແມ່ນ. ແບບບໍ່ຮູ້ຂ່າວເລີຍເນາະ. ທາງທີມງານກໍບໍ່ໄດ້ມີຜູ້ໃດເຂົ້າໄປຫາເລີຍ ພີ່ນ້ອງເອີຍ. ລູກເພິ່ນຄືຊິໄດ້ຫຼາຍເດືອນແລ້ວນີ້ນະ. ໃຫຍ່ເຕີບແລ້ວເນາະ. ລູກລາວຊິໄດ້ກະໂຕຊ້ຳ. ນ້ຳນົມລາວແຮງ. ລາວບໍ່ມີໃຜເຂົ້າໄປຫາລາວເລີຍ ບາງ FC ເພິ່ນກໍຢາກເບິ່ງຢາກນັ້ນຢູ່ ແຕ່ວ່າມັນຢ້ານມັນມີບັນຫາ. ເຂົ້າໄປກະບໍ່ໄດ້ຖ່າຍຄືເກົ່າ. ບໍ່ ຄົນບໍ່ໄດ້ນອນນີ້ ຫາໃນຕາລາວ. ມັນຍັງເລີຍ ຂ້ອຍກໍຍັງບໍ່ໄດ້ຢູ່ກັບຄລິບເລີຍ ຂ້ອຍເຂົ້າຄລິບເນາະ. ໂອ້ຍ ຕັດຄລິບຢູ່ຕັ້ງແຕ່. ຍັງເຮັດຄືຄົນບໍ່ໄດ້ນອນເລີຍ ມື້ຄືນນີ້ຕາ ມີແຕ່ເຮັດວຽກເຮັດງານ ເຈົ້າກໍລະມັດລະວັງເດີ ຫ້າມຍໍໜັກຍໍຫຍັງ ເພາະວ່າຢ້ານໄດ໋ ບາງເທື່ອຜູ້ຍິງແຕ່ລະຄົນມັນກໍບໍ່ຄືກັນເດ້ນ້ອງ. ບາງຄົນກໍຍໍໜັກ ເຮັດວຽກໜັກນີ້ກໍລຸໄດ໋. ແຕ່ກໍພະຍາຍາມດູແລເຮົານຳເອງຫັ້ນແຫຼະ ເບິ່ງໜ້າວຽກໜ້າງານ ອັນໃດໜັກກໍໃຫ້ນ້ອງບອຍເຮັດ ຕົວໃດເຮົາເຮັດໄດ້ເຮົາກໍຈັ່ງເຮັດ ແມ່ນທີ່ວ່າເຮົາເຮັດບໍ່ໄດ້ ແລ້ວກໍຝືນເຮັດກໍບໍ່ໄດ້ແລ້ວ ເພາະວ່າຮ່າງກາຍເຈົ້າມັນກໍບໍ່ມີແຕ່ເຈົ້າແລ້ວບາດນີ້ ມີລູກມີເຕົ້າຂຶ້ນມາແລ້ວພີ່ນ້ອງເອີຍ. ເປັນແນວໃດ ຄືວ່າທາງໜຸ່ມໂອຍກໍຄືວ່າຈະມີຜູ້ຊື້ທີ່ດິນໃຫ້ບໍ່? ແມ່ນຕິ. ໂອ້ ຄືມີແຕ່ຂ່າວດີແທ້ເນາະ. ເນາະ ຂ່າວດີມາພ້ອມໆກັນເລີຍ ທັງເອື້ອຍທັງອ້າຍເນາະ. ເພິ່ນຊິຊື້ຢູ່ໃສ ເພິ່ນເວົ້ານຳແຕ່? ຊື້ແຖວນີ້ຕິ ແຕ່ບໍ່ຮູ້ວ່າຕອນໃດ. ອໍ ແຖວນີ້ຍັງເປັນດິນວ່າງເປົ່າຢູ່ບໍ່? ແມ່ນ. ໂອ້ ນີ້ເດ້ ປິ່ນໜ້າມາຫານ້ອງແຕ່ເດ້ ແຕ່ບໍ່ຮູ້ວ່າບ້ານໃດ. ຍັງບໍ່ແນ່ເນາະ. ຍັງບໍ່ແນ່. ຢູ່ໃກ້ກັນກໍດີ ເນາະ ດີໃຈນຳ. ອັນສົມມຸດວ່າຢູ່ໃກ້ກັນກໍ ມັນກໍຊິດີແບບວ່າເຮົາໄດ້ໃຊ້ນ້ຳໃຊ້ໃນແຫຼະເນາະ. ມັນກໍຊິນັ້ນອີກ. ກໍໃກ້ກັນພີ່ນ້ອງເນາະ ກໍໄດ້ ໄດ້ດອນ ເບິ່ງແຍງກັນ. ເປັນຂອງຕົວເອງແລ້ວບັດນີ້ເນາະ. ນີ້ພຸ້ນ ນ້ອງໂອຍ ເພິ່ນໃສ່ປະຕູຫ້ອງນອກຫ້ອງນ້ຳແລ້ວ ມັນແມ່ນໄດ້ໃຊ້ຫ້ອງນ້ຳບັດນີ້ ເອົາກະຕໍກະຖັງເຂົ້າໄປໄວ້ ແລ້ວພາກັນຫຍຸ້ມນ້ຳໄວ້ນຳ. ເນາະ ເຮົາກໍຊິຈົບຄລິບແລ້ວຊະ. ມີຄຳຖາມແລ້ວເນາະ. ແມ່ນ ກໍດີໃຈນຳນ້ອງໆຫັ້ນແຫຼະ ທີ່ວ່າໄດ້ທຸກສິ່ງທຸກຢ່າງເນາະ ຄືວ່າຫ້ອງຢູ່ຫ້ອງນອນເນາະ ຄືວ່າທາງບໍ່ຈິດກໍແຮ່ຊາຍໂຕນີ້ກໍຊິໄວ້ເຮັດຮົ້ວເອົາກໍ ໄດ້ຮົ້ວ. ແມ່ນ ກໍດີໃຈນຳເພິ່ນຢູ່ພີ່ນ້ອງເອີຍເນາະ. ຖືວ່າຂ່າວດີມາຊ້ອນໆເລີຍເນາະ. ແມ່ນ ຊ້ອນໆເລີຍ. ຖືວ່າລູກນ້ອງແຕໃຫ້ໂຊກເອີຍນີ້. ເອົາວ່າແທ້ໄດ້ນ້ອງແຕ ເພາະວ່າຜູ້ບາງຄົນ ມີຝັນແປກໆຢູ່ບໍ່? ມີແບບວ່າມີຄົນໃດຄົນໜຶ່ງເອົາສິ່ງເອົາຂອງໃຫ້ບໍ່? ກໍເຄີຍຝັນ ຝັນແຕ່ເຫິງ. ເຈົ້າຮັບເອົາແມ່ນບໍ່? ແມ່ນ. ບໍ່ໄດ້ຝັນນັ້ນແບບ ພີ່ນ້ອງ ຄລິບນີ້ຊິຈົບຄລິບໄວ້ກ່ອນ ຜິດພາດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.